ທີ 2 ທັນວາ ຊຶ່ງເປັນວັນຊາດທີ່ມີກຽດສະຫງ່າງາມຂອງຊາດເຮົາ. ປວງຊົນທົ່ວກອງທັບ ຈົ່ງສາມັກຄີກັນກ້າວຂຶ້ນດ້ວຍຄວາມຂະຫຍັນຫ້າວຫັນ ສ້າງສາທາລະນະລັດປະຊາທິປະໄຕປະຊາຊົນລາວ ປະເທດຊາດທີ່ແສນຮັກຂອງພວກເຮົາ ໃຫ້ຮັ່ງມີ ເຂັ້ມແຂງ ແລະ ວັດທະນາຖາວອນ. ຊາດລາວແມ່ນຊາດໜຶ່ງທີ່ມີປະຫວັດສາດມາຢ່າງຍາວນານຫຼາຍພັນປີ, ມີມູນເຊື້ອທີ່ສະຫງ່າອົງອາດແຫ່ງການຕໍ່ສູ້ຕ້ານການຮຸກຮານຂອງສັດຕູຈາກພາຍນອກ, ມີມູນເຊື້ອອັນອົງອາດກ້າຫານຂອງບັນພະບຸລຸດລາວ ທີ່ໄດ້ສ້າງປະຫວັດສາດໄວ້ໃຫ້ປະຊາຊົນລາວບັນດາເຜົ່າລຸ້ນຕໍ່ໄປເປັນຜູ້ສືບທອດ. ໂດຍສະເພາະແມ່ນພັກປະຊາຊົນປະຕິວັດລາວ ທີ່ໄດ້ນຳພາກອງທັບ ແລະ ປະຊາຊົນລາວບັນດາເຜົ່າລຸກຂຶ້ນຕໍ່ສູ້ຢ່າງພິລະອາດຫານ ເພື່ອຕ້ານການຮຸກຮານ, ການຄອບຄອງຂອງພວກຈັກກະພັດລ່າເມືອງຂຶ້ນທັງແບບເກົ່າ ແລະ ແບບໃໝ່, ສາມາດຍາດໄດ້ຜົນງານໄຊຊະນະອັນໃຫຍ່ຫຼວງເປັນກ້າວໆມາ ແລະ ສາມາດປົດປ່ອຍປະເທດຊາດໄດ້ຢ່າງມີໄຊໃນວັນທີ 2 ທັນວາ 1975. ວັນທີ 2 ທັນວາ 1975 ເຊິ່ງເປັນວັນທີ່ມີຄວາມໝາຍສຳຄັນສຳລັບທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ, ເປັນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ເປັນຫຼາຍພັນປີຂອງຊາດລາວເຮົາ. ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ ແລະ ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ທັງເປັນວັນແຫ່ງການກ້າວສູ່ຍຸກສະໄໝໃໝ່ໃນການສ້າງສາປະເທດລາວໃຫ້ມີສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຊົມເຊີຍວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ 2 ທັນວາ 1975 ຫາ 2 ທັນວາ 2025 ຄົບຮອບ 50 ປີຢ່າງສຸດໃຈ. ສະບາຍດີບັນດາທະຫານ. ເຮົາ ພົນໂທ ຄຳລ້ຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ອວຍພອນບັນດາສະຫາຍຈົ່ງມີສຸຂະພາບເຂັ້ມແຂງ ນຳໄຊວັນຊາດທີ 2 ທັນວາໝັ້ນຍືນ. ດ້ວຍຄວາມເຄັ່ງຂຶມ ທ່າຈັງຫວະທີ່ສະແດງເຖິງຄວາມອົງອາດກ້າຫານ ຕໍ່ສູ້ບໍ່ຍອມຈຳນົນ ເຊິ່ງໃນການປະດັບປະດາກະແມ່ນເພື່ອຊົມເຊີຍໃຫ້ແກ່ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ໃນຮູບດ້ານເທິງກໍຈະເປັນຮູບທ່ານປະທານໄກສອນ ພົມວິຫານ ຜູ້ນຳສີແທນເຄົາລົບຮັກຂອງປວງຊົນລາວທັງຊາດ. ປີນີ້ກໍແມ່ນວັນເກີດຄົບຮອບ 105 ປີ. ເປັນພາບທີ່ສວຍງາມຈາກພາບທີ່ທ່ານໄດ້ເຫັນ ທ່ານຜູ້ຊົມທີ່ຕິດຕາມຊົມບໍ່ໄດ້ມາສະໜາມຫຼວງແຫ່ງຊາດນະຄອນຫຼວງວຽງຈັນ ຕິດຕາມຊົມຢູ່ບ້ານ ກໍຕ່າງກໍມີຄວາມປື້ມປີຕິເປັນພິເສດ ປື້ມປີຕິຊົມຊື່ນ ໂດຍສະເພາະພໍ່ແມ່ປະຊາຊົນທີ່ເພິ່ນໄດ້ຮ່ວມໃນຂະບວນການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນນີ້ ເພິ່ນເຫັນບາງຄົນທີ່ຍັງໄດ້ເຫັນເຖິງຄວາມຊົງຈຳເຫຼົ່ານັ້ນນີ້ ກໍເຫັນວ່ານ້ຳຕານີ້ຢາກຊຶມອອກມາພຸ້ນໃດ໋ ທີ່ເຫັນການສະເຫຼີມສະຫຼອງໃນແຕ່ລະປີ. ແຕ່ວ່າປີນີ້ແມ່ນປີທີ່ພິເສດ ເພາະວ່າເປັນການສະເຫຼີມສະຫຼອງໃຫຍ່ຄົບຮອບ 50 ປີ. 10 ປີໃດຈະມີການສະເຫຼີມສະຫຼອງໃຫຍ່ຄັ້ງໜຶ່ງ. ສະນັ້ນພວກເຮົາກໍຫາໂອກາດໄດ້ຍາກທີ່ຈະໄດ້ເຫັນພິທີທີ່ຍິ່ງໃຫຍ່ ສະແດງເຖິງຄວາມທີ່ພວກເຮົາໄດ້ມີອິດສະຫຼະພາບ ໄດ້ມີໄຊຊະນະແຫ່ງການຕໍ່ສູ້ກູ້ຊາດຜ່ານມາ 50 ປີຂອງການສ້າງສາພັດທະນາໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍເຫັນໄດ້ວ່າມີຫຼາຍຢ່າງ ມີໂສມໜ້າໃໝ່ທີ່ໄດ້ຮັບການປ່ຽນແປງຈາກເມື່ອກ່ອນມາຮອດປັດຈຸບັນ. ການຂະຫຍາຍທາງດ້ານພື້ນຖານໂຄງລ່າງ, ການຂະຫຍາຍທາງດ້ານເສດຖະກິດ ກໍມີການຂະຫຍາຍຕົວເປັນກ້າວໆ, ເສັ້ນທາງຄົມມະນາຄົມໄປມາຫາສູ່ກໍແມ່ນສະດວກສະບາຍ. ປັດຈຸບັນນີ້ພິເສດ ການຄົມມະນາຄົມນີ້ສາມາດໄປທາງບົກ, ທາງນ້ຳ, ທາງອາກາດ, ກໍມີທາງລົດໄຟລາວຈີນຕື່ມອີກ ທີ່ເປັນອີກຈຸດໜຶ່ງທີ່ເຮັດໃຫ້ການເຊື່ອມຕໍ່ໃນບັນດາປະເທດຂົງເຂດໃນພາກພື້ນນີ້ ການຂົນສົ່ງສິນຄ້າ ແລະກະເຮັດໃຫ້ຖານະບົດບາດ ສປປ ລາວ ມີການຂະຫຍາຍຕົວເດັ່ນຂຶ້ນ. ເຈົ້າ, ເຊິ່ງຕະຫຼອດໄລຍະ 50 ປີຜ່ານມາ, ປະເທດລາວຂອງພວກເຮົາກໍໄດ້ມີການພົວພັນກັບບັນດາປະເທດຕ່າງໆ, ໂດຍສະເພາະກໍຄືໄດ້ມີການພົວພັນການທູດກັບ 151 ປະເທດຢູ່ໃນໂລກ, ມີສາຍພົວພັນ 145 ພັກການເມືອງຈາກ 82 ປະເທດ, ຮ່ວມມືກັບສາມອົງການຈັດ